ກະຊວງກະສິກຳ ແລະ ສິ່ງແວດລ້ອມ ຈັດພິທີປະກາດການຈັດຕັ້ງພາຍໃນກະຊວງຢ່າງເປັນທາງການຂຶ້ນ ທີ່ຫໍປະຊຸມແຫ່ງຊາດ. ພິທີດັ່ງກ່າວຈັດຂຶ້ນໃນວັນທີ 18 ມິຖຸນາ 2025 ໂດຍເປັນກຽດເຂົ້າຮ່ວມເປັນປະທານ ແລະ ໂອ້ລົມຕໍ່ພິທີຂອງພົນເອກ ຈັນສະໝອນ ຈັນຍາລາດ ກຳມະການກົມການເມືອງສູນກາງພັກ, ຮອງນາຍົກລັດຖະມົນຕີ, ມີທ່ານນາງ ບຸນຄຳ ວໍລະຈິດ ຜູ້ວ່າການທະນາຄານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ອະດີດລັດຖະມົນຕີກະຊວງຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ, ທ່ານ ລິນຄຳ ດວງສະຫວັນ ລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ, ອະດີດລັດຖະມົນຕີກະຊວງກະສິກຳ ແລະ ປ່າໄມ້, ທ່ານ ຜາຄຳ ອິນແສງ ຄະນະຮັບຜິດຊອບປັບປຸງກົງຈັກການຈັດຕັ້ງຂັ້ນສູນກາງ, ພ້ອມດ້ວຍພະນັກງານຫຼັກແຫຼ່ງທັງໝົດຂອງກະຊວງກ່ຽວຂ້ອງເຂົ້າຮ່ວມ. ໃນພິທີ, ທ່ານ ລິນຄຳ ດວງສະຫວັນ ໄດ້ລາຍງານໃຫ້ຊາບກ່ຽວກັບການກະກຽມ ແລະ ດຳເນີນການປັບປຸງກົງຈັກການຈັດຕັ້ງໃນໄລຍະຜ່ານມາ ແລະ ທິດທາງແຜນການໃນຕໍ່ໜ້າ, ໂດຍປະຕິບັດຕາມມະຕິກອງປະຊຸມສະພາແຫ່ງຊາດວ່າດ້ວຍການຮັບຮອງການປັບປຸງກົງຈັກການຈັດຕັ້ງຂອງລັດຖະບານ ສະບັບເລກທີ 05/ສພຊ ລົງວັນທີ 20 ມີນາ 2025 ເຊິ່ງໄດ້ໂຮມເອົາກະຊວງຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ ເຂົ້າກັບກະຊວງກະສິກຳ ແລະ ປ່າໄມ້, ເອີ້ນວ່າກະຊວງກະສິກຳ ແລະ ສິ່ງແວດລ້ອມ. ຈາກນັ້ນກໍຜ່ານການດຳເນີນການຄົ້ນຄວ້າປັບປຸງກົງຈັກການຈັດຕັ້ງຂອງກະຊວງກະສິກຳ ແລະ ສິ່ງແວດລ້ອມ ດ້ວຍຄວາມຮັບຜິດຊອບສູງ, ພາຍໃຕ້ການນຳພາຊີ້ນຳຢ່າງໃກ້ຊິດຂອງຄະນະຮັບຜິດຊອບປັບປຸງກົງຈັກການຈັດຕັ້ງຂັ້ນສູນກາງ ແລະ ການຕົກລົງເຫັນດີຂອງຄະນະພັກຂັ້ນເທິງ, ໄດ້ຄົ້ນຄວ້າໂຮມ ແລະ ສັບຊ້ອນວຽກງານຈຳນວນໜຶ່ງຄືນໃໝ່ ຕາມທິດກະທັດຮັດ, ໂລ່ງລ່ຽນ, ມີປະສິດທິພາບ ແລະ ເຂັ້ມແຂງ, ໄດ້ດຳເນີນຕາມຂັ້ນຕອນຂອງຄຳແນະນຳ ແລະ ນິຕິກຳຕ່າງໆ ເປັນຕົ້ນ ແຕ່ງຕັ້ງຄະນະຮັບຜິດຊອບປັບປຸງກົງຈັກການຈັດຕັ້ງທັງສອງກະຊວງ, ຈັດຕັ້ງເຜີຍແຜ່ເຊື່ອມຊຶມບັນດາມະຕິ, ຄຳແນະນຳ, ແຈ້ງການ, ສຶກສາອົບຮົມການເມືອງແນວຄິດຂອງສະມາຊິກພັກ, ພະນັກງານລັດຖະກອນ, ປັບປຸງຮ່າງດຳລັດວ່າດ້ວຍການຈັດຕັ້ງ ແລະ ການເຄື່ອນໄຫວຂອງກະຊວງກະສິກຳ ແລະ ສິ່ງແວດລ້ອມ, ເກັບກຳສັງລວມຂໍ້ມູນສະຖິຕິບຸກຄະລາກອນ, ການຈັດຕັ້ງພັກ ແລະ ອົງການຈັດຕັ້ງມະຫາຊົນ, ດຳເນີນຊີວິດການເມືອງຂອງຄະນະບໍລິຫານງານພັກຂອງສອງກະຊວງ ເພື່ອສະຫຼຸບຕີລາຄາການນຳພາຊີ້ນຳຮອບດ້ານ. ທັງສອງກະຊວງຍັງໄດ້ຈັດກອງປະຊຸມສະຫຼຸບວຽກງານຂອງຕົນໃນໄລຍະຜ່ານມາ. ພ້ອມນີ້, ພະນັກງານທີ່ໂຮມຈາກສອງກະຊວງ ມີທັງໝົດ 2,327 ຄົນ, ຍິງ 931 ຄົນ, ບໍ່ໄດ້ລວມເອົາພະນັກງານລັດຖະກອນສັງກັດຢູ່ທ້ອງຖິ່ນ. ເຊິ່ງໃນນີ້ໄດ້ໂຮມກົມຊ່ວຍໜູນຂອງສອງກະຊວງເຂົ້າກັນ, ໂຮມກົມວິຊາການ ແລະ ທຽບເທົ່າ ທີ່ມີໜ້າວຽກຄ້າຍຄືກັນເຂົ້າກັນ, ສັບຊ້ອນວຽກງານຂອງກົມຈຳນວນໜຶ່ງຄືນໃໝ່ ເພື່ອໃຫ້ສາມາດຈັດຕັ້ງປະຕິບັດໄດ້ຢ່າງຄ່ອງຕົວ. ການປັບປຸງກົງຈັກການຈັດຕັ້ງຂອງກະຊວງແມ່ນໄດ້ສຳເລັດຂັ້ນພື້ນຖານ ແລະ ໄດ້ກຳນົດໂຄງປະກອບກົງຈັກການຈັດຕັ້ງ ປະກອບມີ 18 ຫົວໜ່ວຍຂັ້ນກົມ ແລະ ເກົ້າຫົວໜ່ວຍວິຊາການລະດັບສອງ. ນອກຈາກນັ້ນ, ທ່ານຮອງຫົວໜ້າຫ້ອງວ່າການສູນກາງພັກ ຕາງໜ້າຄະນະຮັບຜິດຊອບປັບປຸງກົງຈັກການຈັດຕັ້ງຂັ້ນສູນກາງ ໄດ້ຂຶ້ນຜ່ານບັນດານິຕິກຳຕ່າງໆທີ່ສຳຄັນຈຳນວນໜຶ່ງ ເປັນຕົ້ນ ຄຳສັ່ງຂອງກົມການເມືອງສູນກາງພັກ ວ່າດ້ວຍການຍົກຍ້າຍພະນັກງານການນຳຂັ້ນສູງໄປຮັບໜ້າທີ່ໃໝ່, ລັດຖະດຳລັດຂອງປະທານປະເທດວ່າດ້ວຍການຍົກຍ້າຍສະມາຊິກລັດຖະບານ, ມະຕິຕົກລົງຂອງກົມການເມືອງສູນກາງພັກ ວ່າດ້ວຍການແຕ່ງຕັ້ງເລຂາຄະນະບໍລິຫານງານພັກກະຊວງ, ລັດຖະດຳລັດຂອງປະທານປະເທດວ່າດ້ວຍແຕ່ງຕັ້ງສະມາຊິກລັດຖະບານ, ມະຕິຕົກລົງຂອງຄະນະເລຂາທິການສູນກາງພັກ ວ່າດ້ວຍການແຕ່ງຕັ້ງອົງຄະນະພັກກະຊວງ, ມະຕິຕົກລົງຂອງຄະນະເລຂາທິການສູນກາງພັກ ວ່າດ້ວຍການບົ່ງຕົວແຕ່ງຕັ້ງຄະນະບໍລິຫານງານພັກກະຊວງ ແລະ ຜ່ານແຈ້ງການຂອງຄະນະຮັບຜິດຊອບປັບປຸງກົງຈັກການຈັດຕັ້ງ ກ່ຽວກັບການຮັບຮອງເອົາກົງຈັກການຈັດຕັ້ງ ແລະ ບຸກຄະລາກອນຂອງກະຊວງກະສິກຳ ແລະ ສິ່ງແວດລ້ອມ. ໂອກາດນີ້, ທ່ານຮອງນາຍົກລັດຖະມົນຕີໄດ້ເນັ້ນໜັກບາງບັນຫາຄື ພາຍຫຼັງໂຮມເຂົ້າກັນແລ້ວ, ສະເໜີໃຫ້ຄະນະພັກຄະນະນຳກະຊວງ ສືບຕໍ່ເສີມຂະຫຍາຍບົດບາດການຊີ້ນຳນຳພາດ້ານວຽກງານການເມືອງແນວຄິດ ໃຫ້ມີຄວາມໜັກແໜ້ນ, ຮັກສາຄວາມສາມັກຄີແບບປຶກແຜ່ນ, ມີການມອບວຽກແບ່ງງານໃຫ້ແຕ່ບຸກຄົນຮັບຜິດຊອບຢ່າງຈະແຈ້ງ, ຍົກສູງຄວາມເປັນເຈົ້າການໃນການຈັດຕັ້ງປະຕິບັດບັນດານິຕິກຳ, ລະບຽບຫຼັກການທີ່ກ່ຽວຂ້ອງຂອງກະຊວງ ຕິດພັນກັບການຍົກສູງຄວາມຮັບຜິດຊອບດ້ານບຸກຄະລາກອນ ແລະ ການຈັດຕັ້ງແຕ່ຂັ້ນສູນກາງຮອດຂັ້ນທ້ອງຖິ່ນ, ເອົາໃຈໃສ່ຕິດຕາມກວດກາປະເມີນຜົນງານການຈັດຕັ້ງປະຕິບັດວຽກງານໃນແຕ່ລະໄລຍະ. ພ້ອມນີ້ສະເໜີໃຫ້ມີການຖອດຖອນບົດຮຽນເຊິ່ງກັນແລະກັນ ເພື່ອເຮັດໃຫ້ການຈັດຕັ້ງປະຕິບັດວຽກງານໃນຕໍ່ໜ້າມີປະສິດທິພາບ ແລະ ປະສິດທິຜົນ ແລະ ມີຜົນສຳເລັດທີ່ຍິ່ງໃຫຍ່ກວ່າເກົ່າ.